ໃນ 1 ປີທີ່ຜ່ານມານີ້ ເຮົາໄດ້ຮຽນຮູ້ຫຼາຍໆສິ່ງຫຼາຍໆຢ່າງເນາະ, ໂດຍສະເພາະແມ່ນເລື່ອງການເທຣດເນາະ. ຕັ້ງແຕ່ເລີ່ມຕົ້ນປີມາ ເຮົາບອກກັບຕົວເອງວ່າເຮົາຊິຕັ້ງໃຈເທຣດ ແລ້ວກະຊິມີລະບຽບວິໄນກັບຕົວເອງ. ແຕ່ວ່າຊ່ວງໜຶ່ງທີ່ເຮົາໄປລົ້ມ ກໍຄືເຮົາລົ້ມກາງໆປີເນາະ, ມັນກະເປັນປະສົບການທີ່ແບບໂຫດຮ້າຍສຳລັບຄົນຄົນໜຶ່ງທີ່ກໍບໍ່ຢາກໃຫ້ໝູ່ເພື່ອນເຈີເນາະ. ເວລາທີ່ເຮົາເທຣດ ເຮົາເສຍເງິນ ແລ້ວກະເຮົາເສຍທັງສຸຂະພາບຈິດ. ສຸດທ້າຍແລ້ວເຮົາມາເທຣດ ເຮົາເລີ່ມໄດ້ເງິນ ກໍຄືເຮົາໄດ້ຮູ້ບາງສິ່ງບາງຢ່າງທີ່ເຮົາຕ້ອງໄດ້ຄວບຄຸມ, ຄວບຄຸມແມ້ກະທັ່ງການບໍລິຫານເງິນ, ຄວບຄຸມຕົວເອງ, ຄວບຄຸມອາລົມຕົວເອງ ແລ້ວກະຄວບຄຸມສະພາບຈິດໃຈ. ອັນນີ້ເປັນເລື່ອງທີ່ສຳຄັນເນາະ. ເຊິ່ງປັດຈຸບັນນີ້ເວລາໂດມເທຣດເນາະ, ໂດມຈະຄິດຫາຄວາມສ່ຽງກ່ອນສະເໝີ. ອີ່ຫຍັງທີ່ເທຣດແລ້ວມັນຈະເຮັດໃຫ້ເຮົາລຳບາກ, ມັນຈະເຮັດໃຫ້ເຮົາ ຊີວິດຂອງເຮົາມັນຊິລຳບາກໜັກໜາ, ເຖິງຊິໄດ້ກຳໄລຫຼາຍສ່ຳໃດເນາະ, ໂດມກໍບໍ່ສ່ຽງຕອນນັ້ນທີ່ຈະເທຣດໄປອໍເດີນັ້ນເນາະ. ເທຣດ ເຮົາຈະຢູ່ກັບມັນຍາວໆ, ເຮົາຊິຢູ່ກັບມັນດົນໆເນາະ. ດັ່ງນັ້ນ ເຮົາຄວນມີຄວາມສຸກໃນລະຫວ່າງທີ່ເຮົາກຳລັງເຮັດສິ່ງນີ້ເນາະ. ກໍຄືໂດມແນມມາຕະຫຼອດວ່າການເທຣດມັນຄືກິລາປະເພດໜຶ່ງທີ່ເຮົາຕ້ອງໄດ້ຝຶກຝົນ ແລ້ວກະຕ້ອງໄດ້ມີວິໄນກັບມັນສູງເຕີບເນາະ, ກວ່າທີ່ເຮົາຈະສາມາດສ້າງກຳໄລ ແລ້ວກະຢູ່ກັບຕະຫຼາດນີ້ໄປໄດ້ດົນໆເນາະ.